ສະບາຍດີພໍ່ແມ່ພີ່ນ້ອງ ທັກທາຍເໝິດທຸກຄູ່ທຸກຄົນເນາະ ເພື່ອນມິດສະຫາຍ ແລະ ແຟນ FC ທຸກໆທ່ານເນາະ. ເຊິ່ງໃນຕອນແລງມື້ນີ້ ບ່າວພອນວິໄລກໍກັບເມຍກໍກິນເຂົ້າອີ່ມແລ້ວກໍມານັ່ງພັກຜ່ອນເນາະ. ເລື່ອນໄປເລື່ອນມາກໍໄດ້ເຫັນຂ່າວນີ້ເນາະ ທີ່ວ່າໂຫດຮ້າຍ ແລະ ກໍຮ້າຍແຮງ ແລະ ສະແດງຄວາມທີ່ວ່າບໍ່ພໍອົກພໍໃຈຕໍ່ແກ່ສັງຄົມເນາະ ທີ່ມັນເກີດຂຶ້ນແລ້ວເນາະ. ເລື່ອນໄປເລື່ອນມາກໍເປັນຕາສົງສານອີ່ຕົນຢູ່ເນາະ ຄືນ້ອງນາງສາວຄົນນີ້ເນາະ ຖືກໝູ່ຄູ່ ຫຼືວ່າເປັນເພື່ອນມິດສະຫາຍເນາະ ຜູ້ຍິງດ້ວຍກັນທີ່ລຸມຕີລາວເນາະ ແມ່ນຜິດຖຽງກັນເລື່ອງຫຍັງກໍບໍ່ຮູ້ເນາະ ແຕ່ເບິ່ງໄປເບິ່ງມາກໍເປັນໜ້າຕາອີ່ຕົນສົງສານລາວຢູ່ເນາະ ທີ່ວ່າເດັກນີ້ກໍເປັນເດັກກຳພ້າເນາະ ເດັກທີ່ຂາດປົມດ້ອຍຈາກແມ່ເນາະ ກຳພ້າແມ່ ອາໄສຢູ່ນຳພໍ່ເນາະ ເຮືອນກໍບໍ່ຄ່ອຍໄດ້ດີປານໃດ ຄືພາບທີ່ເຫັນນີ້ແຫຼະ ເຮືອນຂາດຕັດເປ ເຮືອນໄມ້ໝອກຕອກໜືມເນາະ ກໍເປັນຄວາມທຸກຍາກລຳບາກຂາດເຂີນ ຂາດການຮຽນການສຶກສາແດ່. ອັນນີ້ບໍ່ໄດ້ແມ່ນວ່າດູຖູກເດີພີ່ນ້ອງເດີ ເວົ້າຕາມຄວາມເປັນຈິງ ຄືພາບທີ່ເຫັນຢູ່ໃນນີ້ເນາະພີ່ນ້ອງເນາະ. ແຕ່ວ່າເລື່ອງພວກເຈົ້າຊິຜິດຊິຖຽງອີ່ຫຍັງກັນໄປກໍບໍ່ຮູ້ເນາະ ເລື່ອງວ່າມັນຊິຮ້າຍ ມັນຊິແຮງ ມັນຊິໂຫດ ຫຼືເລື່ອງທຳມະດາບໍ່ ຂ້ອຍກໍບໍ່ໄດ້ຮູ້ນຳພວກເຈົ້າເນາະ. ແຕ່ວ່າບ່າວພອນວິໄລໄດ້ອອກມາເວົ້າມາວ່າມື້ນີ້ເນາະ ກໍເພື່ອຕັກເຕືອນເນາະ ເພື່ອຄວາມເປັນທຳເນາະ. ບໍ່ຢາກໃຫ້ມີ ບໍ່ຢາກໃຫ້ເກີດ ບໍ່ຢາກໃຫ້ຜິດ ບໍ່ຢາກໃຫ້ຖຽງ ບໍ່ຢາກໃຫ້ເປັນສິ່ງທີ່ວ່າມັນໂຫດຮ້າຍຕໍ່ແກ່ສັງຄົມ ແລະ ບ້ານເມືອງ ຕາມຮີດຄອງປະເພນີຢູ່ລາວເຮົາ. ອັນຂ່າວໃດ ຂ່າວອວຍ ຂ່າວຮ້າຍ ໃຫ້ອອກຈາກປະເທດເຮົາໄປ ຂ່າວດີເກັບເອົາມາບ້ານເມືອງເຮົາເນາະພີ່ນ້ອງເນາະ. ສະນັ້ນແລ້ວຢາກຕັກເຕືອນໝົດທຸກຄູ່ທຸກຄົນ ມີອີ່ຫຍັງກໍຄ່ອຍເວົ້າ ມີອີ່ຫຍັງກໍຄ່ອຍວ່າ ມີອີ່ຫຍັງກໍຄ່ອຍເຈລະຈາໂອ້ລົມກັນເນາະ. ລູກມີພໍ່ຕໍ່ມີຮັ່ງ ເຈົ້າກໍມີພໍ່ ຂ້ອຍກໍມີແມ່ ມີຍາດຕິພີ່ນ້ອງ ກົດໝາຍບ້ານເມືອງ ທຸກສິ່ງທຸກຢ່າງ ເຂົາກໍໄດ້ຮັບຮູ້ຕໍ່ແກ່ສັງຄົມ ວ່າທາງໃດຜິດ ທາງໃດຖືກ ເພື່ອຄວາມປັບປຸງ ຮັກແພງປອງດອງ ເປັນພີ່ເປັນນ້ອງ ປັບປຸງໃຫ້ເຂົ້າໃຈກັນ. ເລື່ອງໃຫຍ່ກາຍເປັນໃຫ້ເລື່ອງນ້ອຍ ເລື່ອງນ້ອຍຂໍຢ່າໃຫ້ມັນມີເນາະພີ່ນ້ອງເນາະ. ສະນັ້ນແລ້ວຂໍຕັກເຕືອນນ້ອງໆ ນຸ່ງໆ ໝົດທຸກຄົນ ນັກຮຽນນັກສຶກສາ ບໍ່ວ່າແຕ່ຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວ ຜູ້ເກີດໃໝ່ໃຫຍ່ລຸ້ນ ລູກໆ ຫຼານໆ ພີ່ໆ ນ້ອງໆ ບໍ່ຢາກໃຫ້ມັນມີເນາະພີ່ນ້ອງເນາະ. ມີອີ່ຫຍັງກໍຄ່ອຍເວົ້າຄ່ອຍວ່າ ຖ້າວ່າຂ້ອຍເວົ້າຜິດປະການໃດ ຂ້ອຍກໍຂໍໂທດຂໍອະໄພເນາະ. ຖ້າວ່າຂໍໂທດຂໍອະໄພບໍ່ໄດ້ ແນວໃດກໍຊິເອົາເລື່ອງ ແນວໃດກໍຊິປັບໃໝ ກໍເວົ້າໃຫ້ມັນຖືກຕ້ອງຕາມລະບຽບກົດໝາຍບ້ານເມືອງ. ມັນກໍມີການຈັດຕັ້ງ ມີອຳນາດການປົກຄອງບ້ານ ອຳນວຍການໂຮງຮຽນເນາະ ຖ້າວ່ານັກຮຽນນັກສຶກສາເນາະ ມັນກໍມີບ້ານ ມັນກໍມີເມືອງ ມັນກໍມີທຸກສິ່ງທຸກຢ່າງ ເພື່ອຈະແກ້ໄຂໃຫ້ເຮົາປັບປຸງໃຫ້ເຂົ້າໃຈກັນເນາະ. ຖ້າວ່າຂ້ອຍເວົ້າຜິດ ຂ້ອຍກໍຂໍໂທດຂໍອະໄພເຈົ້າ. ຖ້າວ່າຂໍໂທດຂໍອະໄພບໍ່ໄດ້ເນາະ ຂ້ອຍຊິປັບໃໝເຈົ້າ ເອົາເງິນເອົາຄຳ ເຈົ້າກໍໄປເວົ້ານຳພໍ່ນຳແມ່ ຍາດຕິພີ່ນ້ອງ ເວົ້ານຳອົງການຈັດຕັ້ງ ເວົ້ານຳບ້ານ ເວົ້ານຳເມືອງ ເວົ້ານຳພັກ ເວົ້ານຳລັດເນາະ. ທຸກຢ່າງເຮົາຢູ່ກ້ອງກົດໝາຍຢູ່ແລ້ວເນາະ ບໍ່ມີໃຜຊິບໍ່ຢ້ານກົດໝາຍ ໃຜກໍຢ້ານກົດໝາຍໝົດເນາະ. ສະນັ້ນແລ້ວເຮົາຕ້ອງປຶກສາອົບຮົມ ອົບຮົມກັນ ເພື່ອເຂົ້າໃຈກັນ ບໍ່ຕ້ອງເຮັດເປັນຄວາມຮ້າຍແຮງຕໍ່ແກ່ສັງຄົມ ຮີດຄອງປະເພນີບ້ານເມືອງ ຫຼືວ່າທຸກສິ່ງທຸກຢ່າງ ໃຫ້ມັນເພີ່ມແຜ່ກວ້າງຂະຫຍາຍໄກອອກໄປໃນຈາກປະເທດຕົວເອງ ເພື່ອສັງຄົມຢູ່ໃນໂລກອື່ນ ປະເທດອື່ນໄດ້ຮັບຮູ້. ເຮັດແນວໃດ ຂ່າວໂຕໃດມັນຊິຈົບ ຂ່າວໂຕໃດມັນຊິງາມ ຂ່າວໂຕໃດມັນຊິດີເນາະ ຢູ່ປະເທດເຮົາ ພາກັນເຮັດ ພາກັນສ້າງ ຂ່າວອອກມື້ໃດມີແຕ່ອັນດີ ມີແຕ່ອັນງາມ ບໍ່ຢາກໃຫ້ເຈັບ ບໍ່ຢາກໃຫ້ເປັນ ບໍ່ຢາກໃຫ້ຕາຍ ບໍ່ຢາກໃຫ້ລົດຕຳ ບໍ່ຢາກໃຫ້ລົດຢຽບເນາະ ບໍ່ຢາກໃຫ້ທຸກ ບໍ່ຢາກໃຫ້ຍາກ. ແນວໃດມັນຊິບໍ່ດີ ແນວໃດມັນຊິບໍ່ງາມ ເຮົາກໍບໍ່ຊອກ ເຮົາກໍບໍ່ທຳ ເຮັດແຕ່ແນວດີແນວງາມເນາະ ພີ່ນ້ອງເນາະ. ເວົ້າແນວນີ້ ບ່າວພອນເວົ້າໄປເນາະ ເຖິງວ່າບ່າວພອນວິໄລກໍຊິຮູ້ໝົດທຸກຢ່າງກໍບໍ່ຮູ້ເນາະ ເວົ້າໄປເພື່ອຢາກຕັກເຕືອນນ້ອງໆ ນຸ່ງໆ ເນາະ ແລະ ເພື່ອນມິດສະຫາຍ ໝູ່ຄູ່ເບາະສ່ຽວເຫີຍ ແລະ ຍາດຕິພີ່ນ້ອງ ແລ້ວລູກໆ ຫຼານໆ ຜູ້ເກີດໃໝ່ໃຫຍ່ລຸ້ນ ນັກຮອກນັກຮຽນເນາະ ນັກສຶກສາ ເພື່ອວ່າໃຫ້ເປີດໂປ່ງຄວາມກວ້າງໄກ ບໍ່ຢາກໃຫ້ຜິດໃຫ້ຖຽງ ເປັນສິ່ງທີ່ຮ້າຍແຮງຕໍ່ແກ່ສັງຄົມເນາະ ພີ່ນ້ອງເນາະ. ເຮັດແນວໃດມັນຊິຖືກຊິຕ້ອງ ປອງດອງສາມັກຄີ ຮັກແພງກັນ ເປັນໜ້າເປັນຕາຕໍ່ແກ່ສັງຄົມບ້ານເມືອງ ເຮັດແນວໃດມັນຊິຈົບ ເຮັດແນວໃດມັນຊິງາມ ພາກັນເຮັດ ພາກັນສ້າງເນາະ. ວຽກໃຫຍ່ໃຫ້ມັນເປັນວຽກນ້ອຍ ວຽກນ້ອຍບໍ່ໃຫ້ມັນມີເລີຍເນາະ ພີ່ນ້ອງເນາະ. ສະນັ້ນແລ້ວກໍຂໍຕັກເຕືອນເນາະ ເທື່ອໜ້າ ບໍ່ວ່າແຕ່ຖືກຜູ້ໃດ ລູກໃຜຫຼານໃຜເນາະ ເຖິງວ່າມີປະການໃດທີ່ວ່າຮ້າຍແຮງເນາະ ແນວມັນບໍ່ເປັນ ແນວມັນບໍ່ອັນນັ້ນ ກໍປັບປຸງປ່ຽນເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຈະຂໍຝາກໃຫ້ໝົດທຸກຄູ່ທຸກຄົນຢູ່ໃນສັງຄົມລາວຂອງພວກເຮົາເນາະ ນ້ອງໆ ນຸ່ງໆ ນັກຮຽນນັກສຶກສາ ຜູ້ຍາກຜູ້ຍິງ ຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວ ຜູ້ເກີດໃໝ່ໃຫຍ່ລຸ້ນ ລູກໆ ຫຼານໆ ເນາະ ຂໍຕັກເຕືອນເນາະ ໃຫ້ອົດ ໃຫ້ຮັກ ໃຫ້ແພງເອົາກັນ ມີຫຍັງກໍຄ່ອຍເວົ້າຄ່ອຍວ່າ ຄ່ອຍຈາ ຄ່ອຍໂອ້ຄ່ອຍລົມ. ລູກມີພໍ່ຕໍ່ມີຫາງ ຍັງມີພີ່ມີນ້ອງເນາະ ຍັງມີກົດໝາຍບ້ານເມືອງທີ່ເປັນຫູເປັນຕາມານຳກັນເນາະ ພີ່ນ້ອງເນາະ. ຮັກແພງປອງດອງສາມັກຄີກັນ ຄ່ອຍເວົ້າຄ່ອຍວ່າ ໃຫ້ເປັນຈິດໜຶ່ງໃຈດຽວກັນເດີພີ່ນ້ອງເດີ ຢ່າຜິດຢ່າຖຽງກັນເນາະ. ເອົາ ຂໍຝາກໄວ້ສ່ຳນີ້ເໝິດທຸກຜູ້ທຸກຄົນເນາະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປີ 2026 ເນາະ ໃຫ້ຫາຍຈາກພະຍາດໂລຄາ ໃຫ້ຮັ່ງມີດີໄດ້ ຖືກເລກຖືກຫວຍເໝິດທຸກຜູ້ທຸກຄົນ. ຖ້າວ່າບ່າວພອນວິໄລເວົ້າຜິດປະການໃດ ກໍຂໍໂທດຂໍອະໄພເນາະ. ເອົາ ສ່ຳນີ້ລະ ຂໍຂອບໃຈ.